ທຸກຄົນ ມື້ນີ້ຂ້ອຍຊິມາຝາກເຖິງສຳລັບຄົນທີ່ຄິດຈະໄປເຮືອນຍ່າເນາະ ຈະໄປລ້ຽງຍ່າ ຫຼືວ່າໄປປຸກເຮືອນຢູ່ບ້ານຜົວຫັ້ນນະທຸກຄົນ ຫຼືວ່າເປັນທີ່ດິນຂອງຜົວ ຫຼືວ່າເປັນທີ່ດິນມູນຂອງຜົວຫັ້ນນະ. ຄືຂ້ອຍຢາກເວົ້າແນວນີ້ເນາະ ແມ່ນຢູ່ຕອນທີ່ຊຸມເຈົ້າຍັງຖືກຕ້ອງປອງດອງກັນເນາະ ອີ່ຫຍັງກະດີໄປເບິດທຸກສິ່ງທຸກຢ່າງເນາະ ແຕ່ໃຫ້ຊຸມເຈົ້າຄິດເຖິງມື້ທີ່ຜິດກັນມາເດີ. ຖ້າມື້ໃດທີ່ຜິດກັນມານີ້ນະ ບໍ່ວ່າຊິຜິດກັບປູ່ກັບຍ່າ ຫຼືຜິດກັບຜົວຕົວເອງນີ້ນະ ຄືເຂົາຈະໄລ່ເຮົາໜີຄືໝູຄືໝານີ້ໃດເນາະ. ສຳລັບຄົນທີ່ກຳລັງຄິດຫັ້ນນະ ກຳລັງຄິດຈະໄປຢູ່ນຳຜົວ ຫຼືວ່າໄປປຸກເຮືອນຢູ່ບ້ານຜົວ ຢູ່ທີ່ດິນຜົວເນາະ ຢາກໃຫ້ຄິດດີໆ ເພາະວ່າເວລາທີ່ເຂົາໄລ່ເຮົາໜີຫັ້ນນະ ເຂົາບໍ່ໄດ້ຄິດເຖິງຄວາມດີ ຫຼືວ່າຄວາມຮັກທີ່ເຮົາມີຕໍ່ກັນໃດເນາະ. ສຸດຊິຊົ່ວ ຊາວຊິຊົ່ວຫັ້ນນະ ຫຼືວ່າບໍ່ມີແທ້ໆຫັ້ນນະທຸກຄົນເນາະ ຢາກໃຫ້ມາປຸກໃສ່ດິນຕົວເອງ ຫຼືວ່າມູນຕົວເອງ ຫຼືວ່າຊື້ເນາະ ຫຼືວ່າຊື້ ແຕ່ຢາກໃຫ້ເປັນບ້ານຕົວເອງເນາະ ໃຫ້ເປັນບ້ານຕົວເອງ ບໍ່ຕ້ອງແບບວ່າໄປປຸກທີ່ຢູ່ບ້ານຜົວເນາະ. ເພາະຫຍັງ? ເພາະເວລາຜິດກັນມາ ຫຼືວ່າໄດ້ປະກັນມານີ້ນະ ຖ້າເຈົ້າໄປປຸກເຮືອນຢູ່ບ້ານຂອງຜົວ ຢູ່ທີ່ດິນຂອງຜົວເນາະ ເຈົ້າກໍຢູ່ບໍ່ໄດ້ຄືເກົ່າເນາະ. ຕໍ່ໃຫ້ເຮືອນໂຕນັ້ນມັນຈະຕົກເປັນຊື່ເຈົ້າ ຫຼືວ່າມູນໂຕນັ້ນມັນຈະເປັນຊື່ເຈົ້າ ເຈົ້າກໍຢູ່ບໍ່ໄດ້ເນາະ ເຈົ້າກໍບໍ່ສາມາດຢູ່ໄດ້ ຖ້າຜິດກັນມາ ຫຼືວ່າປະກັນມາເນາະ. ຊິຊົ່ວຊິດີ ໃຫ້ປຸກຢູ່ບ້ານເຮົາ ຢູ່ເຮືອນເຮົາເນາະ ຫຼືວ່າດິນເຮົາຊື້ເອງເນາະ. ຢາກຝາກເຖິງຫຼາຍໆຄົນເລີຍອັນນີ້ເນາະ ເພາະວ່າເຫັນມາແລ້ວຫັ້ນນະທຸກຄົນເນາະ ເພາະວ່າຂ້ອຍເຫັນມາແລ້ວ ຜົນຂອງມັນກໍຄືບໍ່ສາມາດຢູ່ໄດ້ເນາະ ບໍ່ສາມາດຢູ່ເຮືອນຂອງຕົວເອງໄດ້ ເຮືອນຕົວເອງທີ່ສ້າງມາ. ແຕ່ພໍເວລາທີ່ຜິດກັນມານີ້ນະ ເຂົາໄລ່ເຮົາໜີຄືໝູຄືໝານີ້ໃດ ຜົວກໍດີເນາະ. ຢາກໃຫ້ທຸກຄົນຫັ້ນຄິດຫຼາຍໆ ຄົນທີ່ວ່າກຳລັງຈະຕັດສິນໃຈເນາະ ຢາກໃຫ້ຄິດຫຼາຍໆ.